ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງວັນທີ 8 ເດືອນມິຖຸນາ ຫຼືວ່າເດືອນ 6 2025. ເຫັນຂ່າວນີ້ກໍຮູ້ສຶກວ່າດີໃຈຫຼາຍເຈົ້າທ່ານຜູ້ຊົມ, ຊ້ຳຖືກເລກສາມໂຕພຸ້ນຕິເບາະ. ເພາະວ່າເສັ້ນທາງທີ່ເອີ້ນວ່າເປັນທາງດ່ວນເສັ້ນສາຍທຳອິດຂອງປະເທດລາວເຮົາ ແມ່ນວ່າເປັນເສັ້ນທາງດ່ວນລະຫວ່າງນະຄອນຫຼວງວຽງຈັນໄປຫາເມືອງວັງວຽງ ໄລຍະທາງປະມານ100 ກວ່າກິໂລແມັດ. ກ່ອນໜ້ານີ້ກໍຖືວ່າເມື່ອທີ່ວ່າເພິ່ນເປີດເນາະ, ເພິ່ນເປີດຢ່າງເປັນທາງການທຳອິດ ກໍມີໄຟເຍືອງທາງຢູ່ໃນອຸໂມງ. ແຕ່ວ່າຕໍ່ມາອີກເນາະ, ຕໍ່ມາອີກ ກໍໄດ້ມີການ ຖືກໂຈນລັກຕັດສາຍໄຟ. ສາຍໄຟແມ່ນສາຍໄຟເຍືອງທາງຢູ່ໃນທາງດ່ວນຫັ້ນນະ 500 ກວ່າແມັດ. ເສຍຫາຍນີ້ມູນຄ່າ45 ລ້ານກີບເດ້ ສະເພາະແຕ່ສາຍໄຟເນາະ ໃນຊ່ວງນັ້ນຫັ້ນນະ. ຕາມການລາຍງານຂອງທາງຄະນະທີ່ວ່າເພິ່ນໄດ້ລົງກວດກາ ຈຸດບົກຜ່ອງຂອງທາງດ່ວນ ນັບຕັ້ງແຕ່ຄືນມື້ວັນທີ 2 ທັນວາ ແມ່ນວ່າມີໂຈນໄດ້ມາລັກຕັດເອົາສາຍໄຟເຍືອງທາງຢູ່ໃນເສັ້ນທາງດ່ວນ ຂະໜາດນີ້ແມ່ນ5x16 ແຕ່K00+00ຫາK03+00 ລວມຄວາມເສຍຫາຍໃນຂະນະນັ້ນແມ່ນ520 ແມັດ ທີ່ວ່າໂຈນມັນລັກຕັດໄປຫັ້ນນະ. ເນາະ ໂອ້ຍ ໂພດອີ່ຫຼີອີ່ຫຼໍນີ້ນະ. ຄິດເປັນເງິນນີ້ເພິ່ນວ່າ45 ລ້ານກີບ ໃນຂະນະນັ້ນເດ້ ໃນຊ່ວງນັ້ນເນາະ. ຖືວ່າເປັນການເກີດຂຶ້ນ ແລະກະປາກົດການຫຍໍ້ທໍ້ອີກທາງດ້ານໜຶ່ງທີ່ວ່າໄດ້ເກີດຂຶ້ນ ແຕ່ວ່າມາຕັ້ງແຕ່ພຸ້ນ ແລະກະຖືວ່າບໍ່ໄດ້ມີການຕິດຕັ້ງໄຟຄືນຫັ້ນນະເຈົ້າທ່ານຜູ້ຊົມ. ຖືວ່າເປັນຫຍັງທີ່ເວົ້າມາແລ້ວກະມັນບໍ່ໝາຍແຕ່ວ່າມັນເສຍ ສາຍຟືນສາຍໄຟອີ່ຫຍັງຕ່າງໆເດ້ ມັນເສຍພາບພົດໄປນຳອີກເນາະ ອີ່ຫຍັງກະລັກເບິດ. ເອົາ ຄຳວ່າໂຈນແມ່ນຫຍັງກະຢ່າ ຄັນວ່າມັນເປັນເງິນໄດ້ ເຂົາກະລັກຢູ່ດີ ປະມານນັ້ນເຈົ້າທ່ານຜູ້ຊົມ. ແລ້ວບັດນີ້ເຮົາມາເຫັນຂ່າວໆມື້ນີ້ເນາະ ມື້ນີ້ຖືວ່າເປັນສິ່ງທີ່ດີຫຼາຍ. ເພາະວ່າຫຍັງ? ເພາະວ່ານີ້ເພິ່ນເອງກໍໄດ້ປະກາດວ່າໃຫ້ເຕືອນເດີ ເຕືອນໃນການເດີນທາງ ແມ່ນໃຜຊິໄປວັງວຽງໃນຊ່ວງນີ້ຫັ້ນນະ ເພາະວ່າຢູ່ໃນອຸໂມງຫັ້ນນະເຈົ້າ ແມ່ນວ່າເພິ່ນເອງກໍກຳລັງມີການສ້ອມແປງໃສ່ໄຟເຍືອງທາງຢູ່ໃນອຸໂມງທາງດ່ວນພູພ້າເນາະ ທາງດ່ວນບ່ອນດຽວຫັ້ນແຫຼະ ບ່ອນພູພ້າ ນະຄອນຫຼວງວຽງຈັນ ຫາເມືອງວັງວຽງ ເປັນທາງດ່ວນເນາະ ເພື່ອເພີ່ມຄວາມແສງສະຫວ່າງຜູ້ສັນຈອນໄປມາ ຖືວ່າໃຫ້ມີການໄປມາຢ່າງມີສະຕິ ຄ່ອຍຂັບຂີ່ ຢ່າຊິຂີ່ໄວຫຼາຍ ເຫັນວ່າກໍດີ ທາງດ່ວນກໍດ່ວນແທ້ດ່ວນວ່າ ຟ້າວແທ້ຟ້າວວ່າເນາະ ເຂົ້າອຸໂມງເພື່ອຫຍັງ? ເພື່ອຄວາມປອດໄພ ບໍ່ໃຫ້ມັນເກີດອຸບັດຕິເຫດ. ເພິ່ນລາຍງານມານີ້ແມ່ນມື້ວັນທີ 7 ມື້ວານນີ້ເນາະ ມິຖຸນາ 2025 ວັນທີ 7 ໂດຍທີ່ພາບນີ້ແມ່ນທາງ SV ພົມມະ ໄກສອນບໍ ກາສອນ ປະມານນີ້ແຫຼະເຈົ້າ ຊື່ເພິ່ນກໍບອກແຈ້ງເຕືອນອອກມາ ໂອ້ຍ ດີຫຼາຍ ເຮົາກໍສ່ອງແສງ ເຮົາກໍເວົ້າຜ່ານມາຕະຫຼອດ ຫຼາຍຄົນຫຼາຍເພຈເຮົາກໍເວົ້າ ເພາະວ່າເສັ້ນທາງດ່ວນນີ້ມັນເປັນເສັ້ນທາງທີ່ຄົນ ແມ່ນໃຜທີ່ມັກຄວາມໄວ ໄປມາໄວໆ ສະດວກສະບາຍ ບໍ່ສວນສວນກັນ ກໍຕ້ອງເວົ້າທາງດ່ວນ. ສະນັ້ນ ເມື່ອເປັນທາງດ່ວນ ມັນກໍເວົ້າເລື່ອງຄວາມທັນສະໄໝເນາະ ໃຊ້ອຸໂມງມືດບໍ່ໄດ້ເນາະ. ມັນເກີດອຸບັດຕິເຫດມານີ້ຫຼາຍເທື່ອແລ້ວ ແອດມິນເອງກໍເຫັນກັບຕານີ້ ກໍມາເທື່ອໜຶ່ງ ຢູ່ໃນອຸໂມງໃດ໋ ບໍ່ເວົ້າບ່ອນອື່ນ ບ່ອນນອກ ບ່ອນນອກນີ້ແອດມິນກໍເຄີຍເຈີ ລ່າສຸດນີ້ກໍເຫັນວ່າເກີດອຸບັດຕິເຫດມາເນາະ ແຕ່ຢູ່ໃນອຸໂມງແທ້ໆນີ້ ແມ່ນວ່າໄດ້ເຫັນມາແລ້ວເນາະ ໄດ້ເກີດຂຶ້ນຕອນນັ້ນໄລຟ໌ສົດຢູ່ ເພາະວ່າຊ່ວງໜຶ່ງນີ້ແມ່ນເພິ່ນໃສ່ນີ້ແຫຼະ ຄ້າຍໆຄືແບບວ່າມັນເປັນ ແສງສະທ້ອນຢູ່ໃນອຸໂມງຫັ້ນນະ ແຕ່ວ່າມັນກໍ ບໍ່ເຖິງຂະໜາດວ່າຮຸ່ງແຈ້ງສະຫວ່າງເອົາແທ້ເອົາວ່າຫັ້ນນະ ມັນກະມັກເກີດອຸບັດຕິເຫດ ເພາະວ່າແສງສະທ້ອນເວລາທີ່ເຂົ້າອຸໂມງນີ້ ຈາກມັນແຈ້ງກາຍເປັນມືດປັບບາດໜຶ່ງ ສະນັ້ນນະກະ ເຮັດໃຫ້ຕາເຮົາບໍ່ສະຖຽນປານໃດເນາະ. ສຳລັບເສັ້ນທາງດ່ວນແຫ່ງນີ້ ຖືວ່າເປັນທາງດ່ວນນະຄອນຫຼວງວຽງຈັນຫາເມືອງວັງວຽງ ມີຄວາມຍາວທັງໝົດນີ້ແມ່ນ109.1 ກິໂລແມັດ ຄວາມກວ້າງຂອງເສັ້ນທາງດ່ວນນີ້ແມ່ນ23 ແມັດ ເສັ້ນທາງສອງເລນ ແລະກະແລ່ນໄປກັບເນາະ ມີຄູກັ້ນກາງ ປູດ້ວຍຢາງອັສຟານ ຢຽບແໜ້ນຖາວອນດີ ລາບລື່ນເນາະ. ສຳລັບມູນຄ່າໃນການກໍ່ສ້າງແມ່ນ1.3 ຕື້ໂດລາສະຫະລັດ, 1.3 ຕື້ໂດລາສະຫະລັດ. ມີອາຍຸສຳປະທານທັງໝົດນີ້ແມ່ນ 50 ປີ ກໍຄືລັດຖະບານແຫ່ງ ສປ ຈີນ ເພິ່ນມາສຳປະທານກໍ່ສ້າງເສັ້ນທາງດ່ວນແຫ່ງນີ້ເນາະ ໄລຍະສຳປະທານ 50 ປີ ສາມາດຕໍ່ໄດ້ນີ້ນະ. ຄັນວ່າບໍ່ຕໍ່ກໍແບບມອບເປັນຂອງລັດຖະບານແຫ່ງ ສປປ ລາວ ເລີຍເນາະ ໃນໄລຍະ 50 ປີນີ້. ລວມໄລຍະການກໍ່ສ້າງເບື້ອງຕົ້ນທີ່ເພິ່ນສ້າງມາໄລຍະທຳອິດນີ້ແມ່ນ 3 ປີ ຖືວ່າເປັນກໍ່ສ້າງຫັ້ນ 3 ປີ ເປັນ 53 ປີ ຄວາມໝາຍກໍຄືແບບວ່າສຳປະທານຫັ້ນ 50 ປີ ແຕ່ວ່າໄລຍະເວລາກໍ່ສ້າງຫັ້ນນະ ທີ່ເພິ່ນກໍ່ສ້າງໃໝ່ຫັ້ນ 3 ປີ ສະນັ້ນກໍລວມກັນທັງໝົດນີ້ເປັນ 53 ປີ ບໍ່ແມ່ນວ່າເພິ່ນຈະໄດ້ໄລຍະສຳປະທານ 50 ປີຈັ່ງຊີ້ ກໍໃນຕອນກໍ່ສ້າງຢູ່ 3 ປີກໍບວກກັນເລີຍ ມັນບໍ່ແມ່ນເນາະ. ໝາຍຄວາມວ່າກໍ່ສ້າງຫັ້ນ 3 ປີ ສ່ວນໄລຍະສຳປະທານຫັ້ນ 50 ປີ. ແລ້ວບັດນີ້ຕາມແລວທາງນີ້ ມີຈຸດຂຶ້ນລົງທັງໝົດນີ້ແມ່ນເຈັດຈຸດເນາະ, ຈຸດເກັບເງິນນີ້ມີຢູ່ທັງໝົດນີ້ແມ່ນແປດຈຸດ ແລ້ວກະມີຂົວທັງໝົດນີ້ 39 ແຫ່ງ. ຂົວນີ້ແມ່ນຂົວຂ້າມທາງດ່ວນເດີເຈົ້າ, ເປັນຂົວຂ້າມລະຫວ່າງບ້ານຕໍ່ບ້ານນີ້ແຫຼະ ເພາະວ່າທາງດ່ວນແນ່ນອນບໍ່ແມ່ນວ່າຊິມາມີໄຟແດງມາແຍກກັນ ມັນບໍ່ແມ່ນເນາະ. ອັນນີ້ກໍຄືວ່າກໍ່ສ້າງຂົວຂ້າມເສັ້ນທາງດ່ວນໄວ້ເລີຍ ທັງໝົດມີ 39 ແຫ່ງ. ແລ້ວກໍມີອຸໂມງລອດພູພະທີ່ເຮົາເວົ້ານີ້ແຫຼະ ເມື່ອກີ້ຕອນນີ້ນີ້ແຫຼະ ວ່າມີອຸໂມງລອດພູພະຫັ້ນແມ່ນບ່ອນດຽວເນາະ ກໍຄືຈຳນວນໜຶ່ງແຫ່ງ ມີຄວາມຍາວຂອງອຸໂມງນີ້ແມ່ນປະມານ 875 ແມັດ. ແລ້ວກະໂຄງການນີ້ແມ່ນເປັນການລົງທຶນສ້າງໂດຍທາງກຸ່ມບໍລິສັດກໍ່ສ້າງ ແລະກະລົງທຶນ ແລະ ຖືຫຸ້ນຈຳກັດແຂວງຢຸນນານ. ແຂວງຢຸນນານກໍຕິດກັບລາວເຮົານີ້ແຫຼະເນາະ, ນັບຕັ້ງແຕ່ພີ້ແຫຼະ ທາງບໍ່ຫານນີ້ ໂມຫານເນາະ ຈີນເຂົາເອີ້ນ ແມ່ນເບິດແຫຼະໄປ ແມ່ນແຂວງຢຸນນານເປັນຜູ້ລົງທຶນກ່ອນ ໃນຮູບແບບການລົງທຶນນີ້ແມ່ນເປັນ BOT ແລ້ວກະໃນນີ້ລັດຖະບານເຮົາຖາມວ່າໄດ້ມີຫຸ້ນສ່ວນບໍ່ໃນຫັ້ນ? ມີເດ້ເຈົ້າທ່ານຜູ້ຊົມເນາະ. ໃນນີ້ລັດຖະບານເຮົາຖືຫຸ້ນຫັ້ນ 5 ເປີເຊັນ ໜ້ອຍແມ່ນບໍ່ເຈົ້າທ່ານຜູ້ຊົມ? ນະ ໝາຍຄວາມວ່າຈີນນີ້ 95 ເຮົາ 5 ເປີເຊັນ ແຕ່ກໍຍັງດີເດ້ ຢ່າງໜ້ອຍເຮົາກໍມີໄດ້ເຂົ້າມາ 5 ເປີເຊັນ ແລ້ວກໍລົງມືກໍ່ສ້າງມາຕັ້ງແຕ່ພຸ້ນລະ ປີ 2018 ແລະ ຄາດວ່າເພິ່ນ ເວົ້າຜິດເຈົ້າທ່ານຜູ້ຊົມ ຂໍອະໄພ ເພິ່ນກໍ່ສ້າງສຳເລັດຫັ້ນນະ ແມ່ນໃນທ້າຍປີ 2020 ແລ້ວກະໃນທ້າຍປີກໍຄືເດືອນ 12 ເນາະ. ສະນັ້ນ ກໍມີນັກທ່ອງທ່ຽວເດີນທາງໄປມາຢ່າງຫຼວງຫຼາຍ ໃນການທີ່ເພິ່ນເປີດເນາະ ແມ່ນວ່າໄດ້ມີນັກທ່ອງທ່ຽວເຂົ້າມາທ່ຽວມາໃຊ້ບໍລິການ ໂດຍສະເພາະແມ່ນພາຍໃນປະເທດເຮົາເອງນີ້ແຫຼະ ໄປມາສະດວກ ຂີ່ລົດໄປກິນເຂົ້າຢູ່ວັງວຽງ ກັບມາເຮັດການກໍຍັງທັນ ຄັນວ່າຕັ້ງໄປຫັ້ນນະເນາະ. ຖືວ່າເປັນເສັ້ນທາງທີ່ໄດ້ມາດຕະຖານຄົບວົງຈອນຫັ້ນແຫຼະເນາະ. ແຕ່ວ່າ ອັນນ່າ ເສັ້ນທາງນີ້ນະເນາະ ເຮົາກໍເຫັນນຳກັນຫັ້ນແຫຼະວ່າ ຢູ່ທີ່ພູຜາແມ່ນຖືກໂຈນມັນລັກຕັດເອົາເນາະ ສາຍໄຟມືດນະ ແລ້ວກໍເກີດອຸບັດຕິເຫດມາຫຼາຍເທື່ອແລ້ວເນາະ. ດຽວນີ້ແມ່ນວ່າເພິ່ນກັບມາສ້ອມແປງຄືນ ກໍຫວັງຢ່າງຍິ່ງວ່າ ຫຼັງຈາກທີ່ສ້ອມແປງໄດ້ແລ້ວນີ້ ໂຈນເຂົາຄືຊິບໍ່ໄປເອົາອີກເນາະ. ຄັນບໍ່ມີໃຜເຝົ້າໃຜຍາມນີ້ກໍບໍ່ແນ່ອີກແຫຼະເຈົ້າ ເພາະວ່າຄູ່ມື້ນີ້ ມັນເວົ້າເລື່ອງການຫາກິນຂອງບາງຄົນ ມັນງ່າຍເຂົ້າຍາກໝາກແພງ ແນ່ນອນໂຈນກໍມີຫຼາຍຂຶ້ນ. ຖ້າໃຫ້ດີນີ້ ນີ້ມັນເປັນຄວາມຄິດເຮົາເນາະ ມີປ້ອມຢູ່ຫັ້ນເນາະ ເຮັດເປັນຫໍຄອຍ ເປັນປ້ອມ ໃຫ້ທາງໄອ້ນ້ອງທະຫານບໍ ຫຼືວ່າອີ່ຫຍັງຕ່າງໆເນາະ ພະນັກງານ ມີປືນຊະອັນໜຶ່ງຢູ່ຫັ້ນ ສອງຂ້າງທາງເບິ່ງຫັ້ນ ມັນຈັ່ງຊິແລ້ວ ວ່າຊັ້ນບໍ່ແລ້ວເຈົ້າທ່ານຜູ້ຊົມ ວ່າຊັ້ນບໍ່ແລ້ວ ຄິດວ່າເນາະ. ເອົາ ຖືວ່ານີ້ເປັນຂ່າວດີແຫຼະ ມາບອກມາກ່າວກັນ. ສະຫຼຸບແລ້ວຄືເພິ່ນກຳລັງກໍ່ສ້າງເນາະ ຫຼືວ່າຊັ້ນຊິເອີ້ນອີກຢ່າງໜຶ່ງກໍໄດ້ບໍ່ ວ່າກໍຄືສ້ອມແປງໃຫ້ໄຟໃນອຸໂມງນີ້ເນາະ. ຕາມຂ່າວເດ້ນີ້ເພິ່ນມາ ມັນຊິເປັນຮູບແບບໃດເຮົາກໍບໍ່ຮູ້ຄືກັນເນາະ ຮູ້ແຕ່ວ່າເພິ່ນບອກວ່າໃນນີ້ນີ້ ໂດຍທີ່ເອົາຂໍ້ມູນມາຈາກ ເອສ ພູມມາ ກ່ອນສຸກນີ້ນະ ເພິ່ນກໍໄດ້ໂພສວ່າ ຄ່ອຍໄປຄ່ອຍມາເດີ ຢູ່ອຸໂມງພູຜາ ໃນຕອນນີ້ແມ່ນມີການສ້ອມແປງໄຟເຍືອງທາງກັນຢູ່ ກໍໝາຍຄວາມວ່າມັນຕ້ອງຮຸ່ງຫຼັງຈາກທີ່ວ່າສ້ອມແປງແລ້ວ.